ລົດເລັບຮ້ອຍ ລົດໄທເນາະ ມີບັນຫາກ່ຽວກັບຂີ່ໄປໃນໄລຍະໜຶ່ງແລ້ວດັບເອງ ເລັ່ງບໍ່ໄປເນາະ ດັບເອງໝົດເລີຍ. ເຮົາຈະມາຫາສາເຫດນຳກັນເລີຍວ່າເປັນນຳຫຍັງເນາະ. ເບື້ອງຕົ້ນນີ້ໄດ້ພົບເຫັນເນາະ ເວລາເປັ່ງກະບິວໂຕນີ້ເນາະ ເປັ່ງກະບິວແລ້ວນ້ຳມັນອອກໜ້ອຍໜຶ່ງ ນ້ຳມັນອອກບໍ່ແຮງ. ອັນເດ ອັນນີ້ອອກຄ່ອຍໆນີ້ ຄືຊິບໍ່ໄດ້ເນາະ. ຄັນແບບນີ້ຕ້ອງໄດ້ນຳເບິ່ງວ່າມັນເປັນຍ້ອນຫຍັງ. ເດ ລົດມີອາການຂີ່ໄປແລ້ວດັບເອງກາງອາກາດເລີຍເນາະ. ດຽວເຮົາມາເບິ່ງນຳກັນເດີ. ອັນນີ້ພີ່ນ້ອງຈະເບິ່ງ ນ້ຳມັນເຕັມຖັງເລີຍ ແຕ່ວ່າອອກຄ່ອຍໆ ຢອດໆ ມັນກໍບໍ່ເຖິງດອກ. ເລື່ອງກະບິວນະ ຈະຕັດບັນຫາໄປ ບໍ່ກ່ຽວກັບກະບິວລະ. ກະບິວກໍປັບແລ້ວກໍຍັງບໍ່ໄດ້ ກໍເລີຍໄດ້ມ້າງໂຕນີ້ອອກມາ ໄດ້ມ້າງມາເບິ່ງແດ່ ນ້ຳມັນຍ້ອຍປັບ ປັບ ປັບ ຄ່ອຍໆ ເດ້ ມາເບິ່ງນ້ຳມັນໃນຖັງ ນ້ຳມັນໃນຖັງ ນ້ຳມັນເຕັມຖັງເລີຍ ນ້ຳມັນໂຕນີ້ເຕັມຖັງ ນ້ຳມັນເຕັມຖັງ ແຕ່ວ່ານ້ຳມັນບໍ່ອອກ. ມີແຕ່ເຮົາຈະໄດ້ນຳໄປທີລະຂັ້ນເນາະ ໜ້າຈະ ທໍ່ໜ້າຈະຕັນແຫຼະ ບໍ່ທໍ່ກໍກ່ອງໃສ່ກ່ອງ ເຮົາຕ້ອງແກະເສື້ອລົດອອກ. ເວລາເປົ່າທໍ່ ນ້ຳມັນໄຫຼໂຈກເລີຍ ນ້ຳມັນໄຫຼໂຈກອອກມາເລີຍ. ຫຼັງຈາກເປົ່າທໍ່ແລ້ວມັນໄຫຼອອກມາ ໜ້າຈະທໍ່ຕັນຄືວ່າແຫຼະ ທໍ່ຕັນ ກໍເລີຍແກ້ໄຂກ່ອນ ເປົ່າແກ້ໄຂ. ເອົາມາເບິ່ງນຳກັນເລີຍເນາະ. ມີຫຍັງຢູ່ໃນ? ໂອ້ ໂອ້ ຊິບໍ່ໃຫ້ມັນຕັນແນວໃດ? ຂີ້ເຫຍື້ອເຕັມຢູ່ຂ້າງໃນ ຕັນເຕັມໝົດຮູ. ເຕັມເລີຍ ຕິດບໍ່ໄດ້. ສາເຫດເກີດຈາກຖັງນ້ຳມັນຕັນນະ ໄດ້ເສດອອກມາແຕ່ຖັງນ້ຳມັນ. ປາດໂທ້ ພິລຶກຂະໜາດ ອອກມາແຕ່ຖັງນ້ຳມັນ. ປາດໂທ້ ອະນາໄມຮຽບຮ້ອຍ ໃສ່ແລ້ວບັດນີ້. ຫຼັງຈາກປະກອບແລ້ວ ປະກອບຖັງນ້ຳມັນຮຽບຮ້ອຍໝົດແລ້ວເນາະ ເຮົາຊິລອງຕິດຈັກເບິ່ງ ຕິດໄດ້ບໍ່? ອ້າວ ຮຽບຮ້ອຍ ໂອ້ ຕິດໄດ້ແລ້ວ ຕິດໄດ້ແລ້ວ ຜ່ານແລ້ວເດີບັດນີ້ເດີ ຜ່ານແລ້ວ ຜ່ານແລ້ວ ຕິດໄດ້ແລ້ວ ຕິດໄດ້ແລ້ວ. ຝາກຕິດຕາມຊ່ອງຢູທູບ ຊ່າງໂມໂຕ 435 ບ້ານໂພນສິມ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ປະເທດລາວແດ່ເດີ. ເອັຟຊີທຸກທ່ານເດີ ຂໍຂອບໃຈເດີ. ຂໍປິດທ້າຍນີ້ຈາກພາບບັນຍາກາດໃນຮ້ານຊ່າງໂມໂຕ 435 ບ້ານໂພນສິມ ຊ່າງໂມໂຕ 435 ຂໍຂອບໃຈເດີ. ແປງແລ້ວລ້າງພ້ອມ ລ້າງພ້ອມ ລ້າງພ້ອມ ປິດຈັອບ ປິດຈັອບ ແລ້ວ ແລ້ວຄັນນີ້.